ແຫຼະເນາະ. ມື້ນີ້ກໍຈ້າງລົດຕຸກໆ ເຂົາເຈົ້າໄປຕະຫຼາດ ໄປຕະຫຼາດສະຫວັນໄຊ ກໍກາຍໃນຕົວເມືອງ ໃນຊອຍ ຂ້ອຍບໍ່ຮູ້ວ່າຝົນຕົກມື້ຄືນນີ້ ນອນຫຼັບ ຝົນຕົກແຮງຢູ່ຫວາ? ຈະເປັນວັດເນາະ. າດສະຫວັນໄຊ ກຳລັງຮ້ອນ. ມື້ນີ້ຄືຊິຮ້ອນຫຼາຍ ຊິໄປຫາເລາະຊື້ອາຫານມາກິນ. ກິນຫຍັງວະ? ໄປຊື້ຊີ້ນມາໃຫ້ເດັກນ້ອຍເຮັດກິນດິບບໍ່? ກິນຊີ້ນຈຸກຄືເຂົາ ເຂົາເຮັດບໍ່? ປະມານນີ້ແຫຼະ ຕະຫຼາດມັນກໍ ຕະຫຼາດໃຫຍ່ໆ ຄົນຫຼາຍ ມີໝາກໄມ້ໝາກຕອກ ຄົນມາກິນ. ມາແວ່ເບິ່ງນ້ອງສາວ. ນີ້ຄືບັງ ຂາຍຮ້ານຂາຍເລີຍເນາະ. ສະບາຍດີບໍ່ເລີດ? ສະບາຍດີບໍ່? ຫາກໍມາ. ຮະ? ຫາກໍມາ. ຊິເມືອບ້ານເຮົາ. ເອີ ຊິເມືອບ້ານ. ເພິ່ນເຮັດຄືບໍ່ຮອດເລີຍ. ຮະ? ໂອ້ຍ ມັນຕາກແດດຫຼາຍ ດຳໆ. ໄປອັນນັ້ນ ເຊບັ້ງຫຽງ ເຮົາກໍມາມື້ວານນີ້ແຫຼະ ມານອນ. ໄປເຊບັ້ງຫຽງບໍ່? ເອີ ຫຽງທາງໃດ ທາງພີ້ບໍ່? ເອີ ລົງໄປທາງປາກເຊ. ແມ່ ເຈົ້າວ່າຢູ່ ວ່າຢູ່ ຢູ່ໃສ? ຫຼວງພະບາງ ແມ່ນບໍ່? ບໍ່ນະ ໄປເຊບັ້ງຫຽງ. ເອີ ອີ່ນ້ອຍເພິ່ນວ່າລູກຢູ່ພຸ້ນວ່າ. ເອີ ໄປອັນເຊບັ້ງຫຽງ ໄປນອນຢູ່ສອງຄືນ. ຕະຫຼາດສະຫວັນໄຊ ພີ່ນ້ອງເອີຍ ອາຫານການກິນ ໝາກໄມ້ໝາກຕອກ ບໍ່ອຶດບໍ່ຢາກ ຈັກມີເດ້. ກິນໝູ. ເອົາລະ ເບິ່ງຊີ້ນ ຊື້ຊີ້ນຄວາຍ ຊີ້ນຄວາຍມາເຮັດໃຫ້ກິນ. ໄດ້ແລ້ວ ໄດ້ແລ້ວ. ຂີ່ລົດຫຼິ້ນມັນເສີຍ ຄົນລວຍເຂົາ. ອາຫານການກິນບໍ່ອຶດບໍ່ຢາກ. ໂທດເດີ ໂທດເດີ. ຂະໜົມເດີ ຂະໜົມ. ມັນກໍຊີ້ນໝູນະ. ດຽວເລາະເບິ່ງກ່ອນ. ຊີ້ນຄວາຍບໍ່? ຄວາຍດຳອ້າຍ. ບໍ່ ຄວາຍດຳບໍ່? ໂລເທົ່າໃດ? 90. 90 ບໍ່? ລອງເລາະເບິ່ງກ່ອນເດີ. ເປັນຂອງງາມ. ເປັນຄວາຍບໍ່? ຄວາຍກໍມີ ງົວກໍມີ. ອໍ ໂລເທົ່າໃດຄວາຍ? 90 ພັນ. ຄືກັນເນາະ ງົວກໍ 90 ພັນບໍ່? ດຽວລອເບິ່ງກ່ອນ. ໂອ້ ບໍ່ຫຼາຍດອກ. ບໍ່ມີຫຼາຍດອກຊີ້ນ ເຂົາຄືວ່າຊີ້ນຫຼາຍໆ. ໄຂ່ບວມຢູ່ນະ ອັນ ຊີ້ນໝູ. ເອີ້ນຍັງບໍ່ຊື້ນະເຮີ້ຍ ຊື້ນຳເອາະໆນະເຮີ້ຍ. ໄດ້ແວ່ນ. ມີແຕ່ຊີ້ນໝູເນາະ ຊີ້ນໝູຫຼາຍ. ບໍ່ ແຖວຄວາຍຢູ່ທາງໃດຊະ? ຄວາຍຢູ່ພຸ້ນ. ອໍ ທາງພຸ້ນ ໂອເຄ ຂອບໃຈ. ເອີ ເອົາແນ່ ຊີ້ນຄວາຍ ຊີ້ນງົວນະ. ເອີ ຊອຍເອີຍ ມານີ້ ອັນໃດກໍ ງານຕອນແລງບໍ່? ຮຽນ ເອີ ເຮົາບໍ່ໄດ້ເຂົ້າ ຮຽນອອນລາຍ. ໄດ້ຊີ້ນຄວາຍນີ້ ບໍ່ມີຊີ້ນ ຄືບໍ່ມີຊີ້ນຫຼາຍມື້ນີ້. ປະມານນັ້ນແຫຼະພີ່ນ້ອງເອີຍ. ເອີ ຈັກໂມງເຈົ້າຊິເມືອ? ໂອ້ 12 ໂມງແລ້ວຈຸຂ້ອຍນະ. ຊິກັບບ້ານແລ້ວ. ຖ້າເມືອພ້ອມດຽວ. ເຈົ້າບໍ່ຫິວເຂົ້າບໍ່? ຮະ? ບໍ່ຫິວເຂົ້າບໍ່? ຫິວເດ. ບໍ່. ກິນກາເຟນົມ. ອັນນີ້ໄປຕະຫຼາດພີ່ນ້ອງ ໄປເຄື່ອງໃຫ້ເດັກນ້ອຍ ສາມຊຸດ ເຄື່ອງສາມຊຸດ ຊື້ຜັກ ຊື້ຊີ້ນ 3 ໂລ ອັນນີ້ເຄື່ອງໃນໂລໜຶ່ງ ຊິຊື້ໃຫ້ເດັກນ້ອຍ ພວກເຂົາຢູ່ນານະ. ຈະໄປຊື້ໃສ? ນີ້ ໂຕນີ້ມັນບໍ່ມີ ມີແຕ່ບ່ອນດຽວຊີ້ນ. ເອີ ບ່ອນອື່ນນີ້ມີແຕ່ໂລ 90. ໂຕນີ້ 340,000 ຖົງນີ້ກໍ 600,000 ພຸ້ນນະ 700,000 ພຸ້ນນະ. ຊິໃສ່ໃນຖົງ ຊິໃສ່ຢູ່ນອກ ເອົາຢູ່ນອກ ເອົາບໍ່? ເອົາໄປແລ້ວກ່ອນຊິແປງ ມັນມີອັນນັ້ນເຄື່ອງຫຼາຍຢູ່ ປະມານນັ້ນລະພີ່ນ້ອງເອີຍ. ຂອບມຸກຂອບໃຈຫຼາຍໆເດີທີ່ມາເບິ່ງ ມາແວ່ຕະຫຼາດ ຊື້ອາຫານ ຊື້ເຄື່ອງໃຫ້ເດັກນ້ອຍນະ. ຈົບຄລິບໄວ້ພຽງເທົ່ານີ້ລະພີ່ນ້ອງເອີຍ. ຖ້າມັກກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເຮັດໃຫ້ມີກຳລັງໃຈເຮັດຄລິບຕໍ່ໄປເດີ. ບາຍບາຍ.